ອນນີ້ແປງຮ່າງແລ້ວເດີ ແປງຮ່າງເປັນສາວນັກຮຽນແລ້ວ ນ້ອງວີວາ ຈາກໃສ່ຊຸດດຳ ແລ້ວມາໃສ່ຊຸດຂາວ ນ້ອງໃສ່ຊຸດຂາວ ໂອ້ ມັນບໍ່ເຂົ້າເດ້ເນາະ ເພງນີ້ ຕ້ອງໃສ່ຊຸດດຳ. ຮຽນວິຊາຫຍັງມື້ນີ້? ພູມສາດ. ເວົ້າເຖິງຫຍັງ? ທຸກມື້ເລີຍ. ບັນຍາກາດບ້ານ ບັນຍາກາດຍາມເຊົ້າພີ່ນ້ອງ ບ້ານນາຕານ ເມືອງນາກາຍ ແຂວງຄຳມ່ວນ. ຕອນນີ້ບ່າວຕຽງຄຳຍັງຢູ່ທີ່ເຮືອນນ້ອງວີວາ. ເມື່ອຄືນນີ້ນອນຢູ່ເຮືອນນີ້ເລີຍເນາະ. ພໍດີນ້ອງວີວານີ້ກໍເປັນຫຼານ ເປັນລູກນ້ອງ ເປັນລູກອ້າຍຂອງບ່າວກອງໄສພີ່ນ້ອງເອີຍ. ບ່າວກອງໄສກໍພັກຢູ່ເຮືອນຫຼັງນີ້ ບ່າວຕຽງກໍເລີຍໄດ້ມີໂອກາດມາພັກຢູ່ນີ້ເນາະ. ກໍທັກທາຍສະບາຍດີໃນຊ່ວງຍາມເຊົ້າ ກັບບັນຍາກາດຍາມເຊົ້າໆ ຢູ່ທີ່ບ້ານນາຕານ ເມືອງນາກາຍ ແຂວງຄຳມ່ວນເນາະ. ຈຸດທ່ອງທ່ຽວຢູ່ບ້ານນີ້ກະ ຫຼັກໆແລ້ວກະຊິແມ່ນຖ້ຳກອງຫຼໍ່ພີ່ນ້ອງ. ຖ້ຳກອງຫຼໍ່ກະເປັນຖ້ຳທີ່ມີຊື່ສຽງຫຼາຍເລີຍນີ້ ເຮືອນເພິ່ນ. ຄືສ່ວນໃຫຍ່ແລ້ວຫັ້ນ ຢູ່ນີ້ນີ້ເຂົາເຈົ້າຊິມີຫູກເນາະ. ຄືຜູ້ຍິງນີ້ເຂົາເຈົ້າຊິຕ່ຳຫູກເປັນເບິດນະ. ແມ່ຍິງເຂົາເຈົ້າຕ່ຳຫູກເປັນເບິດເລີຍ. ໂອ້ ນ້ອງເພິ່ນໄປເປັ່ງນ້ຳກົບອີກລະ. ເປັ່ງນ້ຳກົບຕະຫຼອດໄດ໋. ຜັກບົ້ງ ແຕ່ກ່ອນເອົາມາປູກເອົາບໍ່ ຜັກບົ້ງນີ້? ປູກເອົາ. ບັດນີ້ມັນລາມເນາະ. ລາມ ເຮົາບໍ່ໄດ້ປູກ ເຮົາບໍ່ໄດ້ຕັດນະ. ແບບວ່າເຮົາຕັດອັນນ່າ ຕັດແລ້ວມັນເລີຍລາມໄປເລີຍນີ້. ໄດ້ມາຖາງຖິ້ມບາດນີ້. ເອີຍ ອັນນີ້ຄືເລີຍ ອັນນີ້ໝາກບວບເນາະ. ໝາກບວບກິນຈຸມື້ກັນນີ້. ໂອ້ ກິນຈຸມື້ກໍບໍ່ໝົດ. ໝາກມັນກໍມັນໃຫຍ່ຫັ້ນນະ. ໂອ້ ແມ່ນອີ່ຫຼີໄດ໋ນີ້ພີ່ນ້ອງ ນີ້ ນີ້ ປາດໂຕ ມັນເລີ່ມແກ່ແລ້ວໄດ໋ເນາະ ນີ້ເນາະ. ບໍ່ມີຜູ້ກິນເລີຍ. ເຂົາເຈົ້າກິນດຸ ເຂົາເຈົ້າລະບໍ່ຢາກ ມັນບໍ່ຄືເດ້ເຮົາ ດົນໆຈັ່ງກິນລະແມ່ນຫວານວ່າຊັ້ນເດ້ ແກງໃສ່ໜໍ່ໄມ້ກໍແຊບເດ້ພີ່ນ້ອງ. ຢູ່ສວນເພິ່ນກໍຊິມີລ້ຽງທັງກົບ ລ້ຽງທັງຂຽດ ປູກໝາກແຕງ ປູກເບິດທຸກຢ່າງອີ່ຫຼີ ທັງອ້ອຍທັງອີ່ຫຍັງ. ນີ້ແຫຼະ ວິຖີຊີວິດພໍພຽງ. ລະດູນີ້ກະຫຼັງຈາກປິດໜ້າເຂົ້າແລ້ວເນາະ ຫຼັງຈາກປິດ ຫຼືວ່າກ່ຽວເຂົ້າ ເກັບຜົນຜະລິດເຂົ້ານາຮຽບຮ້ອຍແລ້ວ ເຂົາເຈົ້າກໍເລີ່ມລະພີ່ນ້ອງ ປູກຢາ. ຕໍ່ໄປກໍແມ່ນປູກຢາ ບ່າວສຸກກໍຊິໄດ້ມາປູກຢາຊ່ອຍ. ປີນີ້ຈັກພັນເບ້ຍເກາະ? 30,000 ເບ້ຍ. 30,000 ເບ້ຍ ປາດໂທ້ 30,000 ຕົ້ນ. ໄຮ່ເຂົ້າເບົາເດ້ ບ່າວສຸກ ໄຮ່ເຂົ້າເບົາ ແລ້ວກະເອົາໄປລົງຂຸມອີກ. ຫຼາຍຂັ້ນຕອນອີ່ຫຼີໄດ໋ ເພື່ອຊິໄດ້ເປັນຢາໄປຂາຍ. ເອົາໜໍ່ມາສຽບໃສ່ເບົາ ສຽບໃສ່ເບົາ ແຕ່ລະເບົາ ແຕ່ລະເບົາອີກ 3-4,000 ເບົາ. ໂອ້ໂຫ ສຸດຍອດ. ຖ້າເບິ່ງນີ້ ຮອດຍາມເກັບຢາ ຮ້ອຍຢານີ້ ວິວານີ້ບໍ່ເຫັນຮອດໜ້າເລີຍລະ. ເຂົາເຈົ້າຊິປົກປິດໜ້າເຂົາເຈົ້າຈົນເບິດເລີຍ ບໍ່ຈື່ໃຜເປັນໃຜເລີຍ ເຫັນແຕ່ຕາ. ໝາກແຕງ ໂອ້ ໝາກແຕງນີ້ກໍປູກເອງເດ້ນີ້ ປູກເອງກິນເອງເນາະ. ຫາກບໍ່ຄ່ອຍໄດ້ຂາຍແມ່ນບໍ່? ສ່ວນຫຼາຍມີແຕ່ກິນບໍ? ນີ້ແຫຼະກໍໝູ່ຍາມມາເອົາໂຕໂລ ມາແຕ່ກິນນາລະເຢັດອີກໜ້ອຍ ມາລັກໝາກແຕງ. ຍາມມາເອົາ ວິວາບອກມາເອົາ ໂພງກໍເອົາຊ້ຳ ໝາກແຕງກໍເອົາ ເນາະ. ສະຫຼຸບແລ້ວໝູ່ວິວາມາເອົາໄປຕຳ ຕຳນີ້ໄທ. ວ່າມາຍ່າງໂປ່ງ ໝູ່ມາເອົາ ເຮັດອີກໜ້ອຍມາລັກແຕງນະ. ແຕ່ກໍບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍເນາະ ປູກທຳມະຊາດນະ. ແຕ່ວ່າດິນມັນໂອເຄນະ ດິນມັນດີພີ່ນ້ອງເອີຍ ດິນຢູ່ຈຸດນີ້ມັນດີ. ນີ້ຄືໝາກແຕງທຳມະຊາດແທ້ໆເລີຍນະ. ໂອເຄ ທີມງານສຳຫຼວດພົນລະເມືອງເຮົາຕຽມແລ້ວ. ເອົາ ຜູ້ໃດເຫັນກະເປົາສີຟ້າໆແບບນີ້ກໍໃຫ້ຄວາມຮ່ວມມືເພິ່ນແດ່ເດີ. ເຂົາຊິແລ່ນ ມາເອົາຂໍ້ມູນອີກແລ້ວ ຈຸນີ້ຊິວ່າຊັ້ນແຫຼະ. ແລ່ນຍັງກ້ອງ ບໍ່ ເອົາຖືກ້ອງໄປນຳເດ້ເນາະ. ມື້ນີ້ໄປຫາສາວພົນບົກເນາະ. ສາວພົນບົກ ເອົາ ບ່າວຕຽງຄຳໄປຫາສາວທ່າຂັນແກ້ວ ຄັນແລ້ວແລ້ວໄປຫາເດີ. ແລ້ວໄປຫາສາວທ່າຂັນແກ້ວ. ແຕ່ກ່ອນຊິໄປເລື່ອງລາວນັ້ນພີ່ນ້ອງ ດຽວເຮົາລໍນີ້ແຫຼະ ບ່າວຕຽງຊິລໍເຮືອນຫຼັງນີ້ແຫຼະ. ສາວລາວຈະເດີນທາງຂຶ້ນ ຈະເດີນທາງໄປປະເທດໄທ ໄປຫາໜຸ່ມໄທ ມາເບິ່ງວ່າເພິ່ນຂີ່ລົດສອງແຖວຂຶ້ນໄປເປັກໆ ເປັນຈັ່ງໃດ ຖ້າເບິ່ງເດີ. ແລ້ວລະ ອ້າຍສຸກ ອ້າຍສຸກ ລ້າງຜັກຊ່ອຍນ້ອງເດ້. ລ້າງນຳກັນ ລ້າງນຳກັນ ລ້າງນຳກັນ. ໂອ້ຍ ມື່ນຕົກນີ້ໃຊ່ໄໝ? ແຕ່ງເລື່ອງອີກແມ່ນບໍ່? ແມ່ນ. ຕື່ນເຊົ້າມາແຕ່ງເລື່ອງ. ຕື່ນເຊົ້າມາຕ້ອງແຕ່ງເລື່ອງ. ວິວາບອກຈັ່ງໃດກໍ? ອ້າຍເຮັດຫຍັງກໍ? ອ້າຍຕຽງຈືນໄຂ່. ໂອ້ ອ້າຍສຸກຕຳໝາກແຕງ. ແມ່ນບໍ່? ນ້ອງວິວາເຮັດຫຍັງ? ຫາກິນ. ໂອ້ຍ ຄົນງາມ ເຂົາໃຫ້ນັ່ງຢູ່ອັນລ້າໆ ເຂົາຊິບໍ່ໃຫ້ເຮັດວຽກ ຈັກໜ້ອຍຄວາມງາມມັນຊິລົດລົງ ໂອເຄບໍ່? ເພື່ອນ້ອງເພິ່ນຊິຕຽມໄປໂຮງຮຽນເດ້ເນາະ. ໂອ້ ຊຸດດຳນີ້ກໍງາມວ່ະ ນ້ອງໃສ່ຊຸດດຳຊ່າງມາງາມແທ້ນ້ອງຫຼ້າ. ນ້ອງມີຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ ພໍ່ຫຍັງເກາະ? ພໍ່ພາມີ. ແສງສີ. ແສງສີ. ພໍ່ພາມີລະ. ພໍ່ພາມີລະ ອັນແກ້ວອຸດອນຫັ້ນ. ນ້ອງຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ສຽງສີ. ແສງ ແສງສີ. ດຽວຊິແຕ່ງ ເອົາ ຜູ້ໃດແຕ່ງເພງໄດ້ ແຕ່ງເພງໃຫ້ນ້ອງວິວາເດ້ ແຕ່ງໃຫ້ມ່ວນໆເດີ ເອົາແບບສາວໃສ່ຊຸດດຳ. ສາວເສື້ອດຳນີ້ແຫຼະ ບໍ່ໄດ້ໃສ່ສາວຊຸດດຳ. ສາວເສື້ອດຳ. ເອົາ ບ່າວສຸກເຮັດ ເອົາ ບ່າວສຸກເຮັດອັນນີ້ແລ້ວແຫຼະ ອ້າຍຊິເອົາໄປທອດ ອັນນີ້ເອົາມາທອດໃສ່ໄຂ່ແມ່ນບໍ່? ແມ່ນ. ລ້າງໃຫ້ອ້າຍສາກ່ອນ. ບໍ່ຍາກ ອ້າຍຊິທອດເອງ ອ້າຍຊິບອກໃຫ້ວິທີທອດ ອັນນ່າ ໜຶ່ງ ນ້ອງຕ້ອງລ້າງຜັກ ແລ້ວກໍທັບໄຂ່ເນາະ ທັບໄຂ່ໃສ່ຖ້ວຍໃຫ້ອ້າຍ ເອົາເກືອແປ້ງນົວໃສ່ໃຫ້ອ້າຍ ແລ້ວກໍຄົນໆ ເຂົ້າໃຈບໍ່? ແລ້ວກໍເອົາໝໍ້ໄປຄ້າງໃສ່ເຕົາໄຟເນາະ ເອົານ້ຳມັນຖອກໃສ່ໃຫ້ມັນເດືອດໆ ໜ້ອຍໜຶ່ງ ແລ້ວກໍເອົາໄຂ່ຖອກລົງ ຫຼັງຈາກນັ້ນແລ້ວກໍປີ້ນ ແລ້ວ ຍ່າງບໍ່? ແລ້ວອ້າຍຊິທອດເອງ ໂອເຄ? ບໍ່ ສະຫຼຸບແລ້ວແມ່ນໃຜທອດ? ຕ້ອງວິວາແຫຼະ ເອົາ ໃຫ້ບ່າວສຸກລ້າງໄວໆ ເດີ ດຽວອ້າຍຊິໄປຕຽມໝໍ້ຂາງເນາະ ແມ່ນບໍ່? ພາເຂົ້າເຈົ້າເອີ້ນວ່າຈັ່ງໃດກໍ? ປ່ານ ທາງບ່າວສຸກເດ? ກະ ເຜືອນບໍ່? ເຜືອນກໍແມ່ນເຜືອນນະ ເຜືອນ ປ່ານນີ້ກະແມ່ນ ບາງຄົນ ດຽວນີ້ກະພາເຂົ້າ ກະຕຸກ ກະຕຸກ ກະໂຕກລະແມ່ນອັນນ່າ ຄືຊົນເຜົ່າພວກອ້າຍນີ້ນະ ເປັນໄທໂຢຍໄທຫຍັງນີ້ ຄືເອີ້ນກະໂຕກ ກະໂຕກແທ້ໆ ແຕ່ວ່າທາງອັນນ່າ ທາງບ່າວສຸກນີ້ຊິເອີ້ນເຜືອນເນາະ ເຜືອນກໍແມ່ນເນາະ ເຜືອນນີ້ຊົນເຜົ່າຫຍັງວະ ເມີຍບໍ? ເຜືອນນີ້ຊົນເຜົ່າແມ່ນ ແມ່ນເນາະ ແມ່ນນີ້ເອີ້ນເຜືອນ ກີລະກີ ບໍ່ກີລະເອົາກື ບໍ່ກືແມວກີຫະ ເຄີຍໄດ້ຍິນບໍ່? ທາງນີ້ນີ້ເອີ້ນປ່ານ ທາງບ່າວສຸກເອີ້ນເຜືອນ ສະຫຼຸບລວມແລ້ວຄືພວກເຮົາມາລວມກັນເປັນກະໂຕກ ພາເຂົ້າຫັ້ນແຫຼະ ອັນດຽວກັນພີ່ນ້ອງເອີຍ. ເອົາ ດຽວບ່າວຕຽງຄຳຊິໄປທອດໄຂ່ຕາມຄຳສັ່ງຂອງນາງເອກກ່ອນ ນາງເອກສັ່ງເດ້ ບ່າວສຸກຕຳໝາກແຕງເດີ ບ່າວສຸກຕຳແຊບໄດ໋ ວິວາຖ້າກິນໂລດ. ເຄັມບໍ່? ອ້າຍເຄີຍກິນເຄັມ ທຳໃຈໄວ້ເລີຍວ່າເຄັມ. ມາ ອ້າຍໄປກ່ອນ ເອົາ ຂ້ຽວລ້າງ ຂ້ຽວລ້າງ ເອົາມາຕຽມ ຕຽມກ່ອນ ຢູ່ໃສໄຂ່ ມາ ເຮົາເຮັດນີ້ ເຮັດຢູ່ເຮັດກິນ ໂອ້ຍ. ວິວາໃສ່ໃຫ້ອ້າຍມາທອດໄຂ່ ໃຫ້ເຈົ້າທັບໄຂ່ໃສ່ອັນຖ້ວຍໃຫ້ອ້າຍແດ່ ແລ້ວລະຄົນໃຫ້ອ້າຍພ້ອມເດີ ອ້າຍຊິທອດເອງດອກ. ໂອ້ຍ ຈັກສອງສາມໜ່ວຍນີ້ບໍ່ ກິນແຕ່ເຮົານີ້ນະ. ຕອນນີ້ບ່າວຕຽງຄຳມາປະຕິບັດຕາມຄຳສັ່ງຂອງວິວາເນາະ ຄືຊິມາທອດໄຂ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ໄຂ່ຂອງເຮົາກໍຈາກເລົ້າ ເປັນໄຂ່ໄກ່ ໄຂ່ໄກ່ລາດເດ້ນີ້ພີ່ນ້ອງ. ແມ່ນ ຜູ້ໃດເຊື່ອແດ່. ອັນນີ້ຄືໄຂ່ໄກ່ລາດ ນີ້ ບ່າວຕຽງທອດແລ້ວເດີ ວິວາເດີ ອ້າຍທັບໄຂ່ແລ້ວ. ຈັກໜ່ວຍ? ສາມໜ່ວຍກໍພໍເວີຍ. ຄືຕິເຂົາເອົາໄວ້ເຮັດໄຂ່. ບ່າວສຸກ ເອົາຜັກຫອມມາແລ້ວ. ເອົາຊີ້ໄປເນາະ. ເອົາຊີ້ຊະ. ນ້ອງວິວາສັ່ງໃຫ້ບ່າວສຸກຕຳໝາກແຕງ ບ່າວສຸກເຮັດຕຳໝາກແຕງແຊບເດ້. ນີ້ ອັນນີ້ບ່າວຕຽງຄຳກະກຳລັງຈະທອດໄຂ່. ໂອເຄ ບາດນີ້ເອົາ ຄົນໆ ໃຫ້ອ້າຍກ່ອນ ບາດນີ້ ບ່າວຕຽງມາທອດໄຂ່ໄດ້ນີ້ພີ່ນ້ອງເອີຍ ແຕ່ວ່າໃຫ້ບ່າວກອງໄຊເປັນຜູ້ຊ່ອຍ. ເຮົາໃສ່ນ້ຳປາ ຫຼືໃສ່ເກືອ? ເອົານ້ຳປາ ເອົາຈັກໜ້ອຍໜຶ່ງ ບໍ່ໃສ່ຫຼາຍກໍໄດ້ ຈັກໜ້ອຍຊິເຄັມຄືບ່າວສຸກ. ອ້າຍທອດເດີ ອ້າຍກຳລັງທອດນີ້ ເຫັນບໍ່? ເຫັນບໍ່? ອ້າຍກຳລັງທອດນີ້ ເຈົ້າເບິ່ງດູ ນີ້ ເຈົ້າເຊື່ອໂລດວ່າອ້າຍທອດໄຂ່ ເຊື່ອໂລດນາ ອ້າຍທອດແຊບ. ເບິ່ງ ດຽວຊອຍຜັກຫອມໜ້ອຍໜຶ່ງກ່ອນ ດິດໃສ່ເລີຍເນາະ ດິດໃສ່ເລີຍນີ້. ນ້ອງວິວາຕຽມໝໍ້ຂາງມາແລ້ວ. ແຮງ ສະຫຼຸບແລ້ວອ້າຍເຮັດ ສະຫຼຸບ ຄ້າງໃຫ້ອ້າຍກໍໄດ້ ດຽວອ້າຍຊິທອດດອກ ແທ້ ນ້ອງເອົາຄ້າງໄວ້ເລີຍ ແລ້ວເປົ່າໄຟ. ເຊື່ອອ້າຍນະ ເອົາ ຄອນເທັນນີ້ດັງແນ່ນອນ. ນີ້ອ້າຍຊອຍນີ້ ແມ່ນຫຍັງອີກອັນນະ? ໂອ້ຍ ມາສູດໄດ້ອີກ. ໂອ້ຍ ເປັນທັງອັນນະ ໝໍ້ທອດໄຂ່ ແລ້ວກໍເປັນທັງວີອັນຜັດໄຟອີກ. ໂອ້ ຊ່າງຄຶດເນາະນະ ລູກເສີຍ ສູດຄົນຂີ້ຄ້ານນະເພິ່ນເນາະ. ບ່າວສຸກເອີຍ ໄປໃສລະ? ມາຕຳແມ່ໝາກແຕງນີ້ນະ. ເອົານ້ຳມັນຖອກໃສ່ໃຫ້ອ້າຍ. ດຽວອ້າຍຊິທອດເອງດອກ. ນີ້ ມາເບິ່ງວິທີການບ່າວຕຽງທອດໄຂ່ເດີພີ່ນ້ອງເດີ. ມື້ນີ້ບ່າວຕຽງຊິມາທອດໄຂ່ໃຫ້ທ່ານຜູ້ຊົມໄດ້ຮັບປະທານ. ດຽວລໍ ທ່ານຜູ້ຊົມເອງ ໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວພວກເຮົາທານເນາະ. ນີ້ ນີ້ຄືສູດບ່າວຕຽງເດີ, ບ່າວຕຽງກຳລັງທອດ. ອາໄລວະ ເຮົາຈະໃສ່ຫົວຫອມ ໃສ່ແຫຼະ ຫົວຫອມ. ບໍ່ສຸກ ມາເດັດຫົວຫອມໃຫ້ແດ່ ດຽວອ້າຍຊິທອດໄຂ່. ເຫັນບໍ່ ອ້າຍຄ້າງໝໍ້ແລ້ວ. ໄດ້ໆ ເດັດຜັກຫອມໃສ່ນີ້ລະຄົນໆເດີ, ນ້ຳປາກໍບໍ່ທັນໄດ້ໃສ່ເດີ. ດຽວເອົານ້ຳປາມາ ຢ່າເຄັມເດີເຈົ້າ. ອ້າວ ບໍ່ໄດ້ເອົາ ເດັດໃສ່ເລີຍຫວາ? ເດັດໃສ່ເລີຍ ບໍ່ໄດ້ເອົາມີດໃສ່ຫວາ? ບໍ່ ເດັດໃສ່ໂລດ. ເຮັດໄດ້ບໍ່? ເຮັດແນວນັ້ນແຫຼະ. ດຽວອ້າຍຊິທອດເອງດອກ. ຕັ້ງ ດຽວອ້າຍກໍຊິນັ່ງ. ເອົາ ໃສ່ຫຼາຍບໍ່? ໃສ່ເອເອໂລດ ບໍ່ຕ້ອງໃສ່ຫຼາຍ ແຕ່ໃສ່ເອ. ເອົາຜັກຫອມອັນນັ້ນໃສ່ແດ່ໄດ໋ ມັນຈັ່ງຫອມ. ມາ ເຮັດໂລດນະ. ໂອ້ຍ ໃສ່ມືເຈົ້ານີ້ລະ. ນາງເອກ ນາງເອກນີ້ກຽມທອດ. ບໍ່ແລ້ວ ອ້າຍໄດ້ທອດໄດ໋ ແຕ່ວ່າໃຫ້ ແຕ່ວ່າໃຫ້ວິວາເປັນຄົນ ລາວໃສ່ປາກທອດ. ຢ່າປາກ ຢ່າເວົ້າແນວນັ້ນ. ບອກ ບອກ ຢ່າເວົ້າ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ເດືອດລະບໍ່? ຮ້ອນລະບໍ່? ເອົາມື ໂອ້ ຄັນມີກະທຽມ ເອົາມືເບິ່ງດູ. ວິວາ ຄັນມີກະທຽມ ເອົາກະທຽມລົງ ມັນຫອມໄດ໋ຕອນນີ້. ເອົານີ້ໃສ່ ເອົາລົງແລ້ວ ຈັກຢູ່ໃສເນາະ ມັນຫອມກຸບເລີຍ. ເບິ່ງ ອ້າຍຫາເອງໂຕນີ້. ຜູ້ໃດແມ່ ຮະ? ອີແມ່ເອົາໄປປຸເບິດແລ້ວ. ຮຽບຮ້ອຍ ໂຕນີ້ກໍຫອມແລ້ວແຫຼະ. ຮ້ອນແລ້ວ ຮ້ອນແລ້ວ ໄດ້ລະ ໄດ້ລະ ມັນຮ້ອນແລ້ວ ມັນຮ້ອນແລ້ວ. ໄດ້ບໍ່? ໄດ້ບໍ່? ໃສ່ອີກບໍ່? ໄດ້ລະ ໄດ້ລະ ໄດ້ລະ. ໃສ່ເກືອ ຍັງ ເອົານ້ຳປາຮະ ມາຊິດໃສ່ຈັກໜ້ອຍໜຶ່ງ. ນ້ຳປາ ເອົາ ດຽວອ້າຍຊິທອດດອກ ບໍ່ຍາກດອກ. ໄດ້ບໍ່? ໄດ້ລະ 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 ມັນຊິເຄັມ. ນີ້ ຂ້ອຍກໍໄດ້ເຮັດເດີ ຊິບອກໃຫ້ເດີ ໄຂ່ໂຕນີ້ເດີ. ແປ້ງນົວ ເອົາ ບໍ່ໃສ່ກໍໄດ້ ບໍ່ໃສ່ເລີຍ. ບໍ່ ໄຂ່ໃສ່ນ້ຳປາ ໄຂ່ໃສ່ນ້ຳປາ. ເຮົາຕ້ອງວິທີການຄົນອັນນີ້. ອ້າຍເຄີຍເປັນເຊຟຢູ່ພັດຕາຄານມາກ່ອນ. ຈັກໜ້ອຍມັນຊິບໍ່ແຊບ. ທົດລອງວ່ານະ ມີການທົດລອງ ໄອ້ເບິ່ງຄວັນມັນອອກແລ້ວກໍພໍແຮງລະ. ນີ້ ນີ້ສູດບ່າວຕຽງເດີ ບ່າວຕຽງກຳລັງທອດໄຂ່. ເຮັດໃໝ່ໆໂລດເນາະ ມັນຈັ່ງອັນ ມາ ຈັ່ງຂົມບໍ່? ຈັ່ງຂົມດີ ແມ່ນ ຈັ່ງຂົມ. ເອົາ ບ່າວສຸກ ບາດນີ້ບ່າວສຸກໄປຕຳໝາກແຕງ ອ້າຍແລ້ວເລີຍ ທອດໄຂ່ອ້າຍໄດ໋. ແລ້ວ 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 ທອດໄຂ່ອ້າຍ ອ້າຍທອດຮຽບຮ້ອຍ ຕຳເຈົ້າ. ເອົາ ບ່າວສຸກຕຳບັກແຕງ. ລະຫວ່າງຕຳບັກແຕງກັບທອດໄຂ່ ອັນໃດຊິແຊບກວ່າກັນ? ເອົາ ບ່າວສຸກ ຢ່າເຮັດເຜັດຫຼາຍເດີ ອ້າຍກິນຈາງບໍ່ໄດ້ເດ້. ເອົາເຜັດບໍ່? ໝາກເອືອດ ໝາກເອືອດ ມີໝາກເອືອດບໍ່? ເດ້ຊະ ຢູ່ຫັ້ນເດ້ຊະນະ. ແນ່ ນາງເອກເຮົາທອດໄຂ່ແຊບໆ. ຖ້າເບິ່ງໜ້ານາງເອກເດີບັດນີ້ເດີ ບໍ່ແມ່ນໜ້າໄຂ່ທອດເດ້. ນີ້ ອ້າຍບອກແລ້ວ ຕາມແຜນ ໃຫ້ມັນດຳໆ. ເອົາດຳໆເດີ ບໍ່ດຳບໍ່ແຊບ. ສາວໃສ່ຊຸດດຳ ຊ່າງມາງາມແທ້ນ້ອງຫຼ້າ ນ້ອງມີຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ແສງສີ. ຄັກບໍ່ເພງອ້າຍ? ໄດ້ເທົ່ານັ້ນ ໄດ້ແຕ່ງເພງຫັ້ນນະ. ພໍແລ້ວບໍ່ລະ? ແລ້ວແຕ່ເຈົ້າຊະ ອ້າຍທອດເດ້ ອ້າຍຕຽງທອດເດ້ ແລ້ວແຕ່ເຈົ້າຊະ ຕາມໃຈເຈົ້າ. ໂອເຄ ຕຳເລີຍນະ ຫຼານສາວ. ເອົາ ບ່າວສຸກຈັດການ. ຊິມາເປັນເຂີຍຕູ້ບໍ່? ຢາກເປັນບໍ່ເຂີຍຕູ້? ວິວາວ່າເປັນເຂີຍຕູ້ບໍ່ມີຄ່າດອງນະ. ແມ່ນບໍ່? ແມ່ນເນາະ ວິວາ ແມ່ນບໍ່? ເຂີຍຕູ້ຢູ່ນາຕານບໍ່ມີຄ່າດອງເລີຍເນາະ. ມີຄືກັນເນາະ. ປາດ ຕົ້ນນ້ຳມັນ ນີ້ ຢ່າເວົ້າແມ່ ອ້າຍໄດ໋ເປັນຜູ້ທອດນະ. ຫ້າມຕິ. ອີກເດີ ດຽວເດີ ເຫັນບໍ່? ອ້າຍທອດແລ້ວກໍໃຫ້ວິວາເປັນຜູ້ໄປລ້າງອັນໝໍ້ຂາງຊື່ໆ. ບ່າວສຸກເນັ້ນຢ່າເຄັມ. ຢ່າເຄັມ. ໄດ້. ເຈົ້າເຮັດແຕ່ລະເທື່ອ ມັນຢາກໄປທາງບ້ານເກີນໂລດຫັ້ນນະ. ເອົາ ແຕ່ເຮົາມາກິນເຂົ້າເຊົ້າຢູ່ທີ່ບ້ານບ່າວກອງໄສມື້ນີ້ ກໍມີຫຼານສາວຄົນງາມເພິ່ນເປັນຜູ້ຊ່ອຍໃນການແຕ່ງກິນຂອງບ່າວຕຽງ. ບ່າວຕຽງໃສ່ປາກເຮັດ ບ່າວສຸກກຳລັງຕຳ. ແລ້ວລະເດີ ພາເຂົ້າເຮົາ. ອາໄສຄົນທອດໄຂ່ຢູ່ໃສ? ຈັກ. ຮະ? ຈັກ. ຄົນທອດໄຂ່ບໍ່ກິນຫວາ? ຕາໂຕ ດຽວເຮົາຊິກິນເຂົ້າພີ່ນ້ອງ ແລ້ວກະຈັກໜ່ອຍກິນເຂົ້າແລ້ວ ນ້ອງວິວາກໍຊິໄປໂຮງຮຽນເນາະ. ນີ້ແຫຼະວິຖີຊີວິດຂອງນ້ອງເພິ່ນໃນຊ່ວງຍາມເຊົ້າ. ມາ ບ່າວສຸກມາ ເຂົ້າມາ ມາກິນນຳກັນຕິ. ເອົາໂລດ ຂ້ອຍຍັງໄປສົ່ງພໍ່ເຈົ້າ. ເອີ ເອີ ໜ້ອຍ ໄປໂຮງຮຽນເລີຍນະ. ມາ ກິນແຖວເຮົານີ້ ກິນແລ້ວກໍໄປວຽກໄປງານຕໍ່. ດຽວແຈ່ວບອງທຳມະດາ ຫາກໍຍັງເອົາຂີ້ໜຽວໄປກິນ ເນາະ. ຈັ່ງກິນຮອດດຽວ. ມາ ບ່າວສຸກມາ. ກິນເນາະ. ແຮງເຮັດເອົາມາ ຖືວ່າສຳເລັດມາ. ແຊບບໍ່ ແຊບບໍ່ ສຳພາດ. ໂອ້ ຕຳໝາກແຕງແຊບຂະໜາດ ບ່າວຕຽງບໍ່ທັນໄດ້ກິນ. ບໍ່ທັນໄດ້ກິນອີກ ແຊບກວ່າແລ້ວ. ດຽວໃຫ້ອັນ ໄອ້ຂອງໃສ່ທອດ ມັນກໍສີຈືດໆນະ. ເປັນແນວໃດ ຈາງບໍ່? ຈະຄືສາວບັນຊົງເລີຍ. ແຊບເລີຍ. ແຊບ ພໍດີກິນ ພໍດີກິນນະ. ໂອເຄ ສາວບັນຊົງບອກໃຫ້ບ່າວສຸກມາຫຍັງກະ ມາອັດ. ສາວບັນຊົງບອກວ່າ ມາອັດນ້ອງແດ່ເດີ ຢູ່ບ້ານບ່າວສຸກ ອີກສອງມື້ລາວຊິມາ. ເອີ ລາວຊິມາອີ່ຫຼີບໍ່? ລາວຊິມາອີ່ຫຼີເດ້. ອັດ ພາສາໜ້າຕາຄືຢ່າແລ້ວ. ເປັນແນວໃດ ເປັນແນວໃດ? ບໍ່ຄືກັນເລີຍເນາະ. ຄັກກ່ອນ. ໄອ້ຕຽງຄຳເດີ. ບໍ່ກິນຫວາ? ບໍ່ກິນແລ້ວ. ຢ້ານຕຸ້ຍ. ຕອນແລງມັນກໍບໍ່ກິນ. ຕອນເຊົ້າກິນ ຕອນແລງກິນ. ຕອນນີ້ແປງຮ່າງແລ້ວເດີ ແປງຮ່າງເປັນສາວນັກຮຽນແລ້ວ ນ້ອງວີວາ ຈາກໃສ່ຊຸດດຳ ແລ້ວມາໃສ່ຊຸດຂາວ. ນ້ອງໃສ່ຊຸດຂາວ ໂອ້ ມັນບໍ່ເຂົ້າເດ້ເນາະ ເພງນີ້ ຕ້ອງໃສ່ຊຸດດຳ. ຮຽນວິຊາຫຍັງມື້ນີ້? ພູມສາດ. ເວົ້າເຖິງຫຍັງ? ຮະ? ຫ້ວຍ ຫ້ອງ ຄອງ ບຶງ. ຄວາມຮັກເນາະ. ຄວາມຮັກຫຍັງ? ວ້າຍ ພູມສາດ ຮຽນເຖິງຄວາມຮັກ. ເອີ ມື້ນີ້ມີຜູ້ບ່າວຈັກຄົນ? ມີຜູ້ສາວຈັກຄົນ? ບິກມີຢູ່ບໍ່? ສໍມີຢູ່ບໍ່? ຄົບແລ້ວ. ເອົາ ເປັນສາວນັກຮຽນແລ້ວບາດນີ້ ນ້ອງວິວາ. ຮຽນແຕ່ຈັກໂມງຫາຈັກໂມງ? ຫາ 12. ໂອ້ ເຂົ້າເຊົ້າບໍ່ກິນເລີຍນີ້ໃດ໋. ເຂົ້າເຊົ້າກໍບໍ່ກິນ ເຂົ້າແລງກໍບໍ່ກິນ ຕອນສວຍຕົ້ມໝີ່. ອໍ ເພິ່ນເອົາໝີ່. ໄປເບິ່ງໃຫ້ນ້ອງເພິ່ນຈວດບາດ. ສາວນັກຮຽນໄປແລ້ວ ສາວນັກຮຽນ. ໄຄແຕ່ໂຮງຮຽນຢູ່ໃນບ້ານເນາະ ວິວາເນາະ. ໂອ້ ກຳລັງໄປໂຮງຮຽນແລ້ວ. ບໍ່ສຸກ ບໍ່ນຳໄປສົ່ງບໍ່? ຊິນຳໄປອີກບັດນີ້. ເອີ ເຈົ້າແລ້ວໄປ ໄປສົ່ງນ້ອງໄປ. ອ້າຍບໍ່ໄດ້ໄປເດີ. ເອົ້າ ໃຫ້ ໄປໂລດ ໄປສົ່ງນ້ອງໂລດ. ບໍ່ເຂົ້າໃຈຜິດດອກ ໄປເລີຍ. ໃຫ້ບໍ່ສຸກໄປສົ່ງນ້ອງວິວາ. ນີ້ແຫຼະ ວຽກເຮືອນວຽກຊານແຕ່ລະມື້ແຕ່ລະເວັນຂອງນ້ອງເພິ່ນກະຊິປະມານນີ້ພີ່ນ້ອງ ສ່ວນໃຫຍ່ ຄືຢູ່ບ້ານເຂດນີ້ເນຍ ເຂົາເຈົ້າຊິມີໂຮງຮຽນຢູ່ໃນໝູ່ບ້ານເລີຍເນາະ. ເວລາຕື່ນເຊົ້າມາເຂົາເຈົ້າກໍຊິໄປໂຮງຮຽນ ຫຼັງຈາກເຮັດວຽກເຮືອນວຽກຊານແລ້ວ ກິນເຂົ້ານ້ຳຊ່ຳປາແລ້ວ ເຂົາເຈົ້າກໍຊິໄປເນາະພີ່ນ້ອງ. ອັນນີ້ກໍຄືວິຖີຊີວິດໃນຊ່ວງຍາມເຊົ້າຂອງນັກຮຽນບ້ານນາຕານ ກໍທຸກຄົນແຫຼະເນາະ ແຕ່ວ່າເອົານ້ອງວິວານີ້ມາເປັນຕົວຢ່າງໃຫ້ກັບຫຼາຍໆທ່ານໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເນາະ ວ່າເພິ່ນໃຊ້ຊີວິດຈັ່ງໃດ ກ່ອນຊິໄດ້ອອກໄປຮ່ຳໄປຮຽນຢູ່ຕ່າງບ້ານຕ່າງເມືອງເນາະ. ຫຼັງຈາກຈົບ ມ.7 ແລ້ວ ເຂົາເຈົ້າກໍຈະໄປຮຽນວິຊາສະເພາະວິຊາຊີບຂອງຕົວເອງ ບໍ່ຢູ່ທ່າແຂກກໍວຽງຈັນ ສະຫວັນນະເຂດ ປະມານສອງສາມອັນນ່າ ຈຸດນີ້ແຫຼະທີ່ເຂົາເຈົ້າໄປເປັນຫຼັກເນາະ. ກໍຍັງມີຈຳນວນໜຶ່ງກໍໄປຮຽນຢູ່ຫວຽດນາມເນາະ ແຕ່ຢູ່ທາງໄທນີ້ກໍຍັງບໍ່ທັນໄດ້ມີເນາະ. ສ່ວນຫຼາຍໄປຮຽນຢູ່ຫວຽດນາມນີ້ຈະມີທຶນ ມີທຶນທີ່ລະຫວ່າງລັດຖະບານຫວຽດນາມກັບລາວນີ້ເຊັນສັນຍາກັນ ແລ້ວກໍໃຫ້ທຶນກັບນັກສຶກສາລາວໃຫ້ໄປຮຽນຢູ່ປະເທດຫວຽດນາມ ລັກສະນະແບບຊີ້ພີ່ນ້ອງເອີຍ. ເອົາ ດຽວບໍ່ຕຽງຄຳກະຊິໄດ້ຈົບຄລິບໄວ້ແຕ່ສ່ຳນີ້ກ່ອນເນາະ. ສຳລັບເຊົ້ານີ້ກະຂໍຈົບໄວ້ສ່ຳນີ້ກ່ອນ ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ.